ສະບາຍດີເນາະ ຄົນເກີດວັນສຸກໃນຮອບອາທິດທີ 3 ເລີ່ມແຕ່ວັນທີ 15 ຫາວັນທີ 21 ເດືອນ 7 ນີ້ເນາະ ພຸດທະສັກກະລາດ 2567 ໃນປີ 2024 ເນາະ. ຊ່ວງອາທິດທີ 3 ຂອງຄົນວັນສຸກເນາະ ຮອບອາທິດທີ 3 ຂອງຄົນວັນສຸກຈະເປັນແນວໃດ ກໍຂໍໃຫ້ມາຮັບຟັງນຳກັນເດີເນາະ. ການເປີດໄພ້ເນາະ ນະເວລາປັດຈຸບັນນີ້ ຂໍດວງຄົນວັນສຸກເນາະ. ຜູ້ໃດວັນສຸກພິມເຂົ້າມາລົວໆ ແລ້ວກໍແຊໃຫ້ແມ່. ໄພ້ຢາກບອກຫຍັງໃຫ້ຄົນວັນສຸກ? ໄພ້ຢາກບອກວ່າຫົກຖ້ວຍເນາະ ຫົກຖ້ວຍມາບອກວ່າຄົນວັນສຸກເນາະ ເພິ່ນບອກວ່າມິດເກົ່າໆ ມິດເດີມໆ ສິ່ງທີ່ຂາດຫາຍ ສິ່ງທີ່ຂາດເຂີນເນາະ ຈະກັບເຂົ້າມາສ້າງຄວາມອຸດົມສົມບູນ ແລະ ຈະກັບເຂົ້າມາເຕີມເຕັມ. ຖ້າຫາກວ່າຄົນວັນສຸກເນາະ ໃນຮອບອາທິດກ່ອນໆ ມີຄວາມຫົດຫູ່ໃຈ ມີຄວາມຫົດຫູ່ ມີຄວາມຄິດອຸກອັ່ງທັ່ງທ້ວງໂນ່ນນີ້ນັ້ນ ຫຼາຍອັນຫຼາຍຢ່າງ ອາໄລທຳໄມເນາະ ມັນກໍຈະຜ່ານໄປເດີ ໃນຊ່ວງອາທິດທີ 3 ນີ້ເນາະ. ໄພ້ຢາກບອກວ່າຄົນວັນສຸກເນາະ ສິ່ງເດີມໆ ສິ່ງເກົ່າໆເນາະ ໝູ່ເພື່ອນທີ່ສະໜິດຊິດເຊື້ອທີ່ຫ່າງຫາຍໄປ ຈະກັບເຂົ້າມາໃຫ້ຄວາມຊ່ວຍເຫຼືອ. ຖ້າຫາກວ່າຄົນວັນສຸກເນາະ ເປັນຜູ້ແສຜູ້ສາວ ເປັນຜູ້ບ່າວເນາະ ຈະກັບເຂົ້າມາຣີເທີນຄວາມຮັກຄືນເດີ ຈະກັບເຂົ້າມາຣີເທີນຄວາມຮັກຄືນ. ເພິ່ນບອກວ່າສິ່ງທີ່ເປັນຢູ່ໃນນະປັດຈຸບັນນີ້ ຢາກໃຫ້ຄົນວັນສຸກນີ້ມີສະຕິເນາະ ຄ່ອຍເຮັດ ຄ່ອຍທຳ ຄ່ອຍປະ ຄ່ອຍວາງເນາະ ຢ່າໃຈຮ້ອນ. ເພິ່ນບອກວ່າອາດຈະໄດ້ສະຫຼະໂສດ. ຜູ້ໃດເປັນຜູ້ແສຜູ້ສາວ ເປັນຜູ້ບ່າວເນາະ ຂໍສະແດງຄວາມຍິນດີນຳເນາະ ລ່ວງໜ້າອາດຈະໄດ້ສະຫຼະໂສດເນາະ ແລະ ກໍຈະໄດ້ເນື້ອຄູ່ທີ່ດີເນາະ ມີຄວາມຮັກ ມີຄວາມຮັບຜິດຊອບ. ສ່ວນການເງິນການງານ ໄພ້ຢາກບອກວ່າອູ້ຟູດີເດີ ມີຄວາມເຕີບໂຕດີໃນຊ່ວງເວລາປັດຈຸບັນນີ້ເນາະ. ໂອ້ ຈະມາດີຄືຕະຫຼອດເລີຍ ເດີນທາງມາດີ ຂໍໃຫ້ມັນດີລາບລື່ນໄປຈົນສຸດເດີ ຈົນຮອດເວລາອະວະສານ. ໄພ້ບອກວ່າລາຊາຖ້ວຍ ລາຊິນີຖ້ວຍ ຄົນວັນສຸກເນາະ ຖ້າເປັນຜູ້ຍິງນີ້ ເປັນແມ່ສີເຮືອນທີ່ດີ ເປັນພັນລະຍາເມຍທີ່ດີ ສາມາດຮັກສາມູນເຊື້ອ ວັດຖຸສິ່ງຂອງ ເກັບກຳຂໍ້ມູນ ໂນ່ນນີ້ນັ້ນ ໄດ້ຫຼາຍອັນຫຼາຍຢ່າງເນາະ. ໄພ້ຢາກໃຫ້ຄົນວັນສຸກນີ້ ຢາກບອກຄົນວັນສຸກວ່າ ຄົນວັນສຸກນີ້ເປັນຄົນທີ່ມີຄວາມອຸດົມສົມບູນເນາະ ເລີ່ມສ້າງຄວາມອຸດົມສົມບູນ ສິ່ງທີ່ຂາດຫາຍ ສິ່ງທີ່ໄດ້ຈັບຈ່າຍໃນກ່ອນໆທີ່ຜ່ານມາ ກໍຈະເພີ່ມພູນ ທະວີຄູນຂຶ້ນ. ຖ້າວ່າຄົນວັນສຸກສ້າງສິ່ງໃດ ທຳສິ່ງໃດແລ້ວເນາະ ຄົນວັນສຸກຈະໄດ້ຮັບຄວາມສຳເລັດເນາະ ຈະໄດ້ເປັນສິ່ງທີ່ມິດໝາຍໃໝ່ໆເຂົ້າມາຫາເນາະ ໃນຊ່ວງເວລານີ້. ການລົງມື ການທຳມາຫາກິນ ການສ້າງສາພັດທະນາຊີວິດຄອບຄົວ ກໍຈະມີຄວາມຈະເລີນເຕີບໂຕສູງເນາະ. ໂອ້ຍ ເຈົ້າຄິງມາເບິດ ຄົນວັນສຸກເນາະ. ອັນນີ້ກໍຄືເຮງຢືນໜຶ່ງອີກໜຶ່ງມື້ ຄືກັບວັນພຸດ ວັນພະຫັດ ແລ້ວກໍວັນສຸກເນາະ. ກໍຖືວ່າຄົນວັນສຸກນີ້ໂຊກດີເດີ ການລົງທຶນທຳມາຄ້າຂາຍເນາະ ໃນເລື່ອງຄອບຄົວ ທຸກສິ່ງທຸກຢ່າງເນາະ ໄພ້ຈັບມາດີ ແມ່ກໍສະຫຼຸບວ່າດີທຸກອັນ ບໍ່ຂ້ອງບໍ່ຄາອັນໃດ. ຊີວິດມີຄວາມສຸກ ຄອບຄົວໜ້າຮັກເນາະ ອົບອຸ່ນ ເປັນໜຶ່ງເປັນດຽວ ເປັນຈິດໃຈໜຶ່ງດຽວກັນເນາະ ໃນຂໍ້ເວລານີ້ເນາະ. ກໍຢາກໃຫ້ຄົນວັນສຸກນີ້ນະ ໃຊ້ຊີວິດແບບມີຄວາມສຸກເນາະ ຢ່າສູ່ຂາດສະຕິ ຢ່າສູ່ຄິດຫຼາຍຈົນເກີນໄປເນາະ ແລະກໍຢ່າສູ່ຄິດເລື່ອງຂອງຄົນອື່ນ ຢ່າເອົາເລື່ອງຂອງຄົນອື່ນມາປະປົນກັບຊີວິດເຮົາ ເພາະວ່າຊີວິດເຮົາດີແລ້ວ ຂໍໃຫ້ເຮົານີ້ດຳເນີນຊີວິດກັບຄອບຄົວເຮົາ ໃນໜ້າວຽກຂອງເຮົາ ທີ່ເຮົາມັກ ທີ່ເຮົາທຳ ທີ່ເຮົາລົງມືທຳທຸລະກິດຢູ່ໃນຊ່ວງເວລານີ້ ຖືວ່າມີຄວາມສົມບູນແບບເນາະ. ອັນນີ້ຄືດວງຂອງຄົນວັນສຸກດີແຮງ. ແມ່ກໍຈະບໍ່ເວົ້າຫຼາຍເນາະ ຄັນມັນດີແລ້ວກໍບໍ່ຢາກເວົ້າຫຼາຍ. ແລະ ໄພ້ຄູຢາກບອກຫຍັງໃຫ້ກັບຄົນວັນສຸກເນາະ? ເຫັນບໍ່? ໄພ້ຄູຢາກບອກເນາະ ເດັກຖືໄມ້ ຖືວ່າຄວາມຫວັງ ຄວາມຕັ້ງໃຈເນາະ ຄວາມຫວັງ ຄວາມຕັ້ງໃຈຂອງຄົນວັນສຸກທີ່ໄດ້ກະທຳ ໄດ້ເຮັດຢູ່ເນາະ ໃນ ນະເວລາປັດຈຸບັນນີ້ ຖືວ່າທຸກຢ່າງຈະມີຄວາມສຳເລັດ ແລະ ຄົນວັນສຸກເນາະ ຈະໄດ້ມີຄົນເຂົ້າມາຊ່ວຍເຫຼືອໃຫ້ຂ່າວຄາວ ຫຼືວ່າຊີ້ແນະແນວທາງເນາະ ແບ່ງປັນໜ້າວຽກການເງິນການງານຂອງຄົນວັນສຸກນີ້ໃຫ້ດີຂຶ້ນ ໃຫ້ມີຄວາມຈະເລີນຂຶ້ນ. ແຕ່ວ່າຊ້າແດ່ກໍມາເດີ ສະເພາະຄົນວັນສຸກເນາະ ຊ້າແດ່ກໍມາເນາະ ໃນຄວາມສຳເລັດໃນໜ້າວຽກຂອງເຈົ້າເນາະ. ສ່ວນຄົນທີ່ມີຄູ່ແລ້ວ ເປັນຄອບຄົວທີ່ສົມບູນ ເປັນຄອບຄົວທີ່ໜ້າຮັກເດີ ບໍ່ມີບັນຫາ ບໍ່ມີຂໍ້ຕິດຂັດໃດໆເນາະ. ໜ້າວຽກການເງິນການງານຖືວ່າສະດວກເນາະ. ສ່ວນສຸຂະພາບເນາະ ເພິ່ນບອກວ່າບໍ່ໄດ້ເປັນຫຍັງເນາະ ສຸຂະພາບດີ ບໍ່ມີຄວາມຕິດຂັດອັນໃດເນາະ ການເງິນກໍບໍ່ໄດ້ຕິດຂັດເນາະ ດວງວາສະໜາຊະຕາກໍດີເນາະ ສະເພາະຄົນວັນສຸກເດີ. ບັດນີ້ເຮົາຈະມາເບິ່ງເລກໜ້າໄພ້ເນາະ ເລກໜ້າໄພ້ຂອງຄົນວັນສຸກ. ຄັນມັນດີແລ້ວ ແມ່ກໍບໍ່ເວົ້າຫຼາຍເນາະ ບໍ່ມີເນື້ອຫາຫຍັງທີ່ວ່າຈະເຈຍລະໄນອອກໄປຫຼາຍກວ່ານີ້ເນາະ ເພາະວ່າມັນດີສົມປະກອບທຸກອັນເດີ. ເລກໜ້າໄພ້ເນາະ ຈະມີເລກ 6 ເລກ 6 ເລກ 9 ເລກ 9 ຈະມີເລກ 6 ເລກ 9 ເລກ 9 ເນາະ ແລະ ສີເສີມດວງໃນຊ່ວງອາທິດນີ້ເດີ ໃນຊ່ວງອາທິດນີ້ເນາະ ຊ່ວງອາທິດທີ 3 ຂອງເດືອນ 7 ໃຊ້ສີມ່ວງອົມຟ້າເນາະ ສີກົມຫັ້ນນະ ສີກົມເນາະ ໃຊ້ສີກົມໄດ້ເນາະ ສະເພາະຄົນວັນສຸກເນາະ ຖືວ່າເຮງຢືນໜຶ່ງເນາະ ກໍຂອບມຸກຂອບໃຈເນາະ ເດີນທາງມາຮອດຄົນວັນສຸກແຫຼະ.